ຊ່ຈະເບິ່ງ ເບິ່ງໃນເພິ່ນມັນເຄີຍໃຫ້ເບິ່ງ ດອກດາວເຮືອງ ດາວເຮືອງໄທເດ້ ນະງາມ ເອົາໄປສົ່ງເຂົາໄປນີ້ ໄປສົ່ງ ໂລເທົ່າໃດນີ້ ບໍ່ຮູ້ວ່າໂລ ສະບາຍດີ ໂດຍ ບໍ່ຮູ້ວ່າໂລ ມີແຕ່ວ່າຂາຍຍົກ ຍົກເທົ່າໃດຫະ ຈັກຊິວ່າໃດ ຍົກສອບບໍ່ ຍົກຖົງ ຍົກຖົງ ມາປູກເອົາແນວມັນຊິໄດ້ນີ້ຫະ ກໍເລີຍມັນນັ້ນ ກໍເລີຍຕັດມັນຫຼາຍໆ ເອົາແມ່ນດຳ ເພິ່ນຊິເອົາໄປສົ່ງເນາະ ນ້ອງໂຊກກໍໄປເຮັດວຽກ ເພິ່ນເຮັດການເຮັດງານແລ້ວນີ້ ເພິ່ນກໍໄດ້ເມຍແລ້ວ ໄດ້ເມຍແລ້ວ ໃຫຍ່ເລີຍເດ້ ຫົວພຽງຫົວ ສະບາຍດີທາງນີ້ ສະບາຍດີ ກອງກ້ອຍ ຫົວກັບແມ່ເລີຍ ກອງກ້ອຍນ້ອຍ ສະບາຍດີ ຈັກຄວງກວ່າເກົ່າແລ້ວເດ້ ຖ້າໄປເຮັດວຽກງານ ເຮັດວຽກເຮືອນ ບໍ່ຄືເກົ່າແລ້ວເດ້ ໄປຮູ້ຈັກ ຍັງຕອນນັ້ນຍັງເປັນເດັກນ້ອຍເດ້ຮະ ຮູ້ຈັກຄວາມແດ່ ດຽວນີ້ເວົ້າກໍຟັງຄວາມແດ່ ໄຄ ໄປ ຂັບອອກໄປລູກໄປ ໄຄແດ່ຂຶ້ນກວ່າເກົ່າ ເກົ່າແລ້ວ ໂອ້ຍ ໂຮງຮຽນອອກເລີຍເນາະ ອອກແລ້ວ ໃຫຍ່ແລ້ວ ຫາເງິນລ້ຽງນ້ອງພຸ້ນແຫຼະ ລ້ຽງພໍ່ລ້ຽງແມ່ພຸ້ນແຫຼະ ກໍເບີກເງິນມາໃຫ້ແມ່ 500,000 ເບີກມາກ່ອນ 500,000 ຍັງບໍ່ໄດ້ເອົາໝົດດອກ ໂອ້ຍ ຫຍອກກັນລູກເອີຍ ຫຍອກກັນ ເອົາຫຼາຍ ເອົາ 30,000 ກີບ ເດັກນ້ອຍມັນຮູ້ຈັກຄວາມເລີຍ ຕະກີ້ມັນຍັງນ້ອຍ ໂອ້ຍ ພໍແລ້ວລູກເອີຍ ຜູ້ໃຫຍ່ເວົ້າກັນລູກ ກໍໄຄແດ່ແລ້ວ ດຽວນີ້ໄຄຈະເຄິ່ງພຸ້ນແລ້ວ ຄວາມ ໂອ້ຍ ສົມວ່າເປັນເດັກນ້ອຍເນາະ ຕະກີ້ ໂອ້ຍ ມຶງຊິໂທໃຫ້ຝົນມາຮັບເຈົ້າເດີລູກເດີ ແມ່ບໍ່ໄດ້ໄປເດີລູກເອີຍ ເຮືອນນະ ເອົາ ບໍ່ໄປຈະຢູ່ກັບໃຜ? ບໍ່ເຄີຍຜູ້ນ້ອຍບໍ່? ອີຫຍັງຫັ້ນນະຝົນ? ຮະ ຝົນອີຫຍັງນະ? ເຫຼັກຈ້າໃຊ່ບໍ່? ເບິ່ງດູ ເຫຼັກຈ້າເປັນຫຍັງນີ້ນະ? ເຫຼັກຈ້າດູດອັນນັ້ນເຫຼັກ ຂອງເຮົາລະຕິດໄປໃນກະສອບຫວຽດເລີຍ ໄປຂາຍໃຫ້ຫວຽດເລີຍມື້ນັ້ນເດ້ ລືມເລີຍ ມັນກໍໄດ້ກຳໄລດີ ເຮົາຕິຂາດທຶນ ມັນກຳໄລດີ ເຮົາກໍຂາດທຶນ ຢ່າມັນ ດຽວແມ່ຊິໃຫ້ຝົນມາຮັບເດີ ເຂົາໄປກິນລ້ຽງລູກເດີ ອັນຟັງຄວາມແມ່ເດີລູກເດີ ໄປກິນລ້ຽງ ໄປກິນລ້ຽງ ເອົ້າ ປີໃໝ່ເດ້ ປີໃໝ່ລະ ໃນໂຮງຮຽນແຫຼະ ແມ່ນເລີຍ ດອກດາວເຮືອງ ອ່ະ ບາຍບາຍຊະ ສະບາຍດີເດີ ບາຍບາຍ ວ່າໃຫ້ກູເດັກນ້ອຍ ອາ ເຊລະລະ ໂອ້ຍ ສະບາຍດີ ດາວເຮືອງກັບດາວເຮືອງໄທ ສີເຫຼືອງກັບສີແດງເນາະ ສີເຫຼືອງກັບສີອັນນັ້ນ ບໍ່ໄດ້ ສີເຫຼືອງກັບສີແດງ ປູໃສ່ສີແດງ ເຂົ້າກັນເລີຍ ເຫຼືອງແດງ ມັນກໍໄດ້ຄົບສີແລ້ວຫວາ